ບຸນຢູ່ເນາະ. ເອົາ ປາດໂຕ ສະບາຍດີທາງນີ້ເດີເນາະ ສະບາຍດີເບິດທຸກຄົນພີ່ນ້ອງເອີຍ. ເຮັດກຳລັງປະສົມປູນພີ່ນ້ອງເອີຍ. ເອົາແບບນີ້ເລີຍບໍ່ ຊ່າງແປະ? ຮະ? ເອົາແບບນີ້ເລີຍບໍ່? ຄິດວ່າປະສົມໃສ່ພື້ນ ກວດໆ ຫ້ອງນ້ຳອ້າຍຄຳຫຼ້າເພິ່ນເນາະ. ເຮັດ ຖອກເລີຍ. ນັ້ນລະ ຄັກຫຼາຍ ຄັກຫຼາຍ. ເອົາອີກບໍ່? ເອົາອີກເນາະ. ເອົາຫາໄດ້ສາມເນາະ ເອົາໄດ້ສາມ. ໄດ້ດອກ ພີ່ນ້ອງເອີຍ. ນີ້ປະມານ 10 ເຊັນໜຶ່ງເນາະ. ສຸດຍອດເລີຍພີ່ນ້ອງ ອ້າຍຄຳຫຼ້າ ຢ້ຽມ. ກຳລັງຊຸລະມຸນແດດພີ່ນ້ອງເອີຍ. ຄັກໆໆໆໆເນາະ ຫ້ອງນ້ຳເພິ່ນ ຫຼັງຄາຮຽບຮ້ອຍ. ເອົາ ພີ່ນ້ອງເນາະ ເອົາເດີພີ່ນ້ອງເນາະ ເອົາ ເອົາ ກາບສະບາຍດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ພົບພໍ້ກັບທ່ານນ້ອງຫຼ້າອີກຄືເກົ່າເນາະ. ເອົາ ໃນຕອນນີ້ພີ່ນ້ອງເອີຍ ມາຢູ່ທີ່ເນາະ ທີ່ດິນນີ້ແຫຼະພີ່ນ້ອງເອີຍ ເຮືອນອ້າຍຄຳຫຼ້າຄືເກົ່າເດີເນາະ. ສ່ວນທີມງານກຳລັງຕຽມຊິເທພື້ນພີ່ນ້ອງເນາະ ຕຽມຊິເທພື້ນຫ້ອງນ້ຳເພິ່ນພີ່ນ້ອງເອີຍ. ນີ້ແຫຼະ ເລື່ອງເຮືອນເລື່ອງຊານເພິ່ນກະຍັງພີ່ນ້ອງເອີຍ ມີແຕ່ເສົາໂຄໂລເຄເລເນາະ. ເລື່ອງງົບເລື່ອງຫຍັງກະຍັງຫຼາຍຢູ່ພີ່ນ້ອງເອີຍເນາະ ຍັງຂາດຫຼາຍ. ເຮືອນຫຼັງໜຶ່ງມັນບໍ່ແມ່ນນ້ອຍໆເດ້ພີ່ນ້ອງເນາະ ກວ່າຊິໄດ້ຕັ້ງຂຶ້ນສ້າງຂຶ້ນກະບໍ່ແມ່ນງ່າຍ ຈັກບລັອກ ຈັກປູນ ຈັກເຫຼັກພີ່ນ້ອງເອີຍ ຄົບເນາະ. ຖ້າເຮົາບໍ່ມີເງິນມີຄຳນີ້ເປັນໄປບໍ່ໄດ້ເດີພີ່ນ້ອງເນາະ. ອັນນີ້ກໍຖືວ່າເປັນບຸນວາສະໜາຂອງອ້າຍຄຳຫຼ້າເພິ່ນພີ່ນ້ອງເນາະ ທີ່ມີທາງຜູ້ຫຼັກຜູ້ໃຫຍ່ເພິ່ນພີ່ນ້ອງເອີຍ ກຳລັງຊິສ້າງບ້ານເນາະ. ນີ້ແຫຼະພີ່ນ້ອງເອີຍ ຖືວ່າຕອນນີ້ເນາະ ສ້າງຫ້ອງນ້ຳກ່ອນ ບ່ອນໂຕມັນສຳຄັນພີ່ນ້ອງ ບ່ອນອາໄສ ແລ້ວກະບ່ອນ ເວົ້າຂໍອະນຸຍາດພີ່ນ້ອງ ບ່ອນຖ່າຍເນາະ. ນີ້ແຫຼະ ທາງພີ່ກຳລັງປະສົມປູນຢູ່ເນາະ. ເອົາ ປາດໂຕ ສະບາຍດີທາງນີ້ເດີເນາະ ສະບາຍດີເບິດທຸກຄົນພີ່ນ້ອງເອີຍ. ເຮັດກຳລັງປະສົມປູນພີ່ນ້ອງເອີຍ. ເອົາແບບນີ້ເລີຍບໍ່ ຊ່າງແປະ? ຮະ? ເອົາແບບນີ້ເລີຍບໍ່? ຄິດວ່າປະສົມໃສ່ພື້ນກວດໆ ເລີຍ ບໍ່ແມ່ນເນາະ. ເອົາແບບນີ້ເລີຍພີ່ນ້ອງເອີຍ. ບໍ່ຮູ້ວ່າຊິເບິດຈັກສອບ ດຽວຖ້າເບິ່ງນຳກັນເດີເນາະ. ເອົາ ໃສ່ທໍ່ໃສ່ຫຍັງຮຽບຮ້ອຍເນາະ. ແກນີ້ເນາະພໍ່ ບ່ອນຕັ້ງສ້ວມປະຕູທາງເຂົ້າເດ້. ນີ້ບໍ່? ກາງ ຫຼືວ່າທາງບໍ່ສົງ ໂຕນີ້ ທາງຕານ້ອງຢູ່ນີ້. ແກທາງພຸ້ນ ໄຂເຂົ້າໃນ ໄຂອອກນອກ ໄຂເຂົ້າໃນບໍ່? ຄືຢູ່ ເຈົ້າທອງໄປໃສ? ໄປຂາຍປາດປູນມາເນາະ ຕອນນີ້ກໍໄດ້ມາເນາະ. ທາງນີ້ກຽງປາດເລີຍກໍໄດ້ເນາະ ສົງ ເພື່ອລາວມາເດ້. ໂອ້ເນາະ ທາງນີ້ຕັກ ແຕ່ວ່າເພື່ອລາວມາແລ້ວກ່ອນໄປໃຊ້ໄອ້ຈັກ. ພີ່ນ້ອງເນາະ ເບິ່ງນຳກັນນີ້ແຫຼະ. ຈວດໆ ຄືເກົ່າມື້ນີ້. ເລື່ອງຫຼັງຄາພີ່ນ້ອງ ຮຽບຮ້ອຍແລ້ວໄດ໋ເນາະ. ເປີດພາບມາອີກມື້ນີ້ກໍໄດ້ ນີ້ແຫຼະ ແລ້ວເບິດເລີຍ. ນ້ອງດາບໍ່ໄດ້ຢູ່ເບິ່ງນຳຊຸມເພິ່ນ ເມື່ອວານນີ້ກັບເມືອບ້ານກ່ອນພີ່ນ້ອງ ເພາະວ່າເມືອເບິ່ງງົວເນາະພີ່ນ້ອງ ຜູກງົວປະໄວ້ຢູ່ບ້ານເລີຍ ບໍ່ມີໃຜເບິ່ງບາດ ຖ່າຍຄລິບໄດ້ຈັກໜ້ອຍ ພໍດີນ້ອງດາກັບເມືອບ້ານ ເມືອເບິ່ງງົວພີ່ນ້ອງ ດຽວງົວຊິຕາກແຫ້ງຕາຍວ່າຊັ້ນ ເອົາເນາະ ນີ້ແຫຼະພີ່ນ້ອງເອີຍ ຫຼັງຄອງຫຼັງຄາຮຽບຮ້ອຍ ເມື່ອມື້ນີ້ເທພື້ນ ແລ້ວກະຊິເລີ່ມກໍ່ເນາະມື້ນີ້ ການກໍ່ນີ້ເພິ່ນຊື້ມາຄົບຮຽບຮ້ອຍຍັງ? ຮະ? ເອີ ຊ່ອງຫຼອກຊ່ອງລົມເພິ່ນໃສ່ບໍ່? ໃສ່ ໂອເຄ ຫ້ອງນ້ຳບໍ່ມີຊ່ອງລົມກໍປານວ່າແລ້ວເນາະ ກັບຊິອັບຊິມືດແຫຼະ. ເຈາະແບບນີ້ເລີຍພີ່ນ້ອງ ນີ້ແຫຼະ ຕໍ່ເນາະ. ຫຶ ໃຜຕຳເສົາ? ຍັງ ເພິ່ນໄປຫາໄປສັງຫັ້ນນະ ຫາມົດແດງ ເຮັດກິນຫຍັງມື້ນີ້? ກ້ອຍປາບໍ່? ເອົາແລ້ວ ເປັນຈັ່ງໃດຢູ່ນີ້? ໄປສັກນັ່ງຢູ່ດີກໍເຊບາດນີ້ເນາະ ເບິດແຮງແລ້ວບໍ່ບາດນີ້? ຄັນວ່າເຮົານີ້ວ່າພໍແຮງເນາະ ຮະ? ຄັນວ່າເຮົາວ່າເບິດແຮງ ໂອ້ ອັນນີ້ຕຳ ເຊຕຳຫຼັກລ້ານເຕີງເບິດ ພໍດີແລ້ວຊ່ຳນີ້ ພໍດີແລ້ວ ໜາຢູ່ເດ້ ເອີ ມັນບໍ່ເຂົ້າເລີຍ ເອີ ຂ້ອຍລືມໄປເດ້ ເອີ ປັບເອົາ ປັບເອົາ ປະສົມ ເອົາໄປເອົາ ໃຫ້ນ້ຳໄຫຼມາພີ້ບໍ່? ມາພີ້ແລ້ວເນາະ ໄປຈະໃຫ້ໄຫຼອອກທາງໜ້າເນາະ ບໍ່ແມ່ນແລ້ວ ຢ່າອອກພຸ້ນນະ ນີ້ ອອກແລ້ວເບິ່ງຫຼັງຄາມັນຕົວະ ອອກໄປລືມໄປຢູ່ ປັບໃໝ່ ປັບໃໝ່ ໂອ້ ມັນກໍສະບາຍ ເອີຍ ອໍ ໂຕ ຊິດຶງເອົາເລີຍບໍ່? ຂະໜາດເລີຍ ເບິ່ງດູ ເອົາຄຸນະ ກໍຊິເອົາຄຸນີ້ຕັກ ເອົາ ເບິ່ງໂລດ ໃສ່ນ້ຳອີກ ເຮັດສັ່ງໄປເຮັດ ຕັກ ເອີ ດອກ ເອີ ຂອງໝູ່ກໍບໍ່ເອົາ ຮອດໂອຮອດເອມາໃຫ້ ເອີ ໂພດດອກ ມີໂອຕັກບໍ່? ມາດອກມາ ໂຈມເລີຍ ເຈົ້າ ເຮັດ ເອີ ຟ້າຮອດບ້ານເນາະ ພໍແຮງທັງປີແລ້ວແຫຼະ ຄັນຈະຮອດບ້ານແລ້ວກໍໄດ້. ບຸກຂະໜາດໃດພີ່ນ້ອງ ອຸ້ຍ ອອກກໍໄດ້ຄ່ອຍ ບໍ່ມີອາລົມຢູ່ໃກ້ທາງແປະດອກ ເປັນແນວນີ້ເຊີ ໂອ້ ບໍ່ເພິ່ນໄດ້ສົ່ງໃຄດອກ ເຕັມໜ້ານະ ພໍແຮງແຫຼະ ໂອ້ ຄືຕະຫຼອງເຫັນບໍ່ນີ້ ເຕັມຊົງເມື່ອກີ້ ແປະໃສ່ໜ້າພໍແຮງເນາະ ຍັດແອ້ແອ້ຢູ່ດອກ ກຳລັງ ກຳລັງເນາະ. ໃສ່ນ້ຳມັນນີ້ ໃສ່ນ້ຳກໍນ້ຳຫຼາຍ ເບິ່ງເດີ ເບິ່ງ ມາ ຢຸດ ບໍ່ສົມມັນ ບໍ່ໃສ່ ບໍ່ສົມໃສ່ ເອີ ເທນັ້ນນີ້ແຫຼະ ເອົ້າ ໃຫ້ມັນອັນນັ້ນຊະ ນ້ຳ ເອີ ເອີ ເບິດແລ້ວກໍປະສົມໃໝ່ເຮີ້ຍ. ເອົາ ນີ້ແຫຼະພີ່ນ້ອງ ບັນຍາກາດຢູ່ທີ່ເຮືອນຊານເພິ່ນກໍໄດ້ເນາະ. ນີ້ແຫຼະ ຢູ່ແຖວບໍລິເວນສວນພີ່ນ້ອງເອີຍ ມີແຕ່ຖຽງນາຄົນເນາະ. ເຮັດເບິ່ງທາງປ້າກ່ອນ ທາງປ້າເພິ່ນເຮັດກິນຫຍັງເດ້ມື້ນີ້ເນາະ. ອັນນີ້ ໂອ້ ໂທ້ ໂທ້ ເອົາ ສະບາຍດີປ້າເນາະ. ໂດຍ ສະບາຍດີ. ເຮັດກິນຫຍັງປ້າມື້ນີ້? ຕົ້ມປາເດີລູກ. ຕົ້ມປາບໍ່? ແມ່ນ. ເຫັນຢູ່ເພິ່ນໄປເອົາມົດແດງກ້ອຍປາບໍ່ນະ? ກ້ອຍຕົວນັ້ນລູກເອີຍ. ຕົວນີ້ຊິຕົ້ມເດີລູກເດີ ນັ່ງກ່ອນ. ຫັ້ນເດ້ ຊີມເບິ່ງຄືບໍ່ນົວແລ້ວ. ນ້ອງຊິຕົ້ມປາສູ່ຊ່າງມື້ນີ້ເນາະ. ແມ່ນ. ສູ່ຊ່າງກິນ ສູ່ຊ່າງກິນ. ນີ້ແຫຼະ ຂໍອະນຸຍາດເດີເນາະ. ຕົ້ມປານິນ ຕົ້ມປານິນ ປານິນແດ່ ຊີ້ນໝູແດ່ ເພິ່ນຊື້ມາແຫຼະ. ແລ້ວເອົາໂຕນີ້ ຄຳວ່າບໍ່ພໍແລ້ວຊິຊອຍນະ. ຄຳວ່າມັນພໍກັບມື້ອື່ນອີກເນາະ. ໂດຍ ປອດ ມີຫຍັງຫັ້ນນະ? ມີຫຍັງຄຳຫຼ້າ ຈະປົບຫຍັງ? ເອົາ ໂອເຄ ເຮີ້ຍ ພີ່ນ້ອງເອີຍ ເຮັດຫຍັງນະ? ໂອ້ ໂຕ ແຫງກຳລັງເຮັດກັນ ເຮັດຫຍັງອັນນີ້? ເອົາມົດແດງ ປາຈະສັ່ນໄໝ? ໂອ້ ສັ່ນ ໂອ້ ໃສ່ສົ້ມບໍ່? ເຮັດແລ່ນທະລີທະລີມາຢູ່ ໃສ່ສົ້ມ ໂອ້ໂຫ ຍັງບໍ່ພໍບໍ່? ຍັງບໍ່ສົ້ມປານໃດ. ອາດຈະສົ້ມກວ່ານີ້ບໍ່? ແມ່ນ ສີສົ້ມໆ ບ່າວວຽງວ່າສີສົ້ມໆ. ຕົ້ມສົ້ມເນາະ. ກຳລັງຕົ້ມປາບໍ່ປ້າ? ສະບາຍດີ ສະບາຍດີ ສະບາຍດີເດີ. ໂດຍ ສະບາຍດີ ສະບາຍດີພໍ່ລຸງ ສະບາຍດີ ສະບາຍດີ. ມົດແດງກິນ ເປັນຈັ່ງໃດບາດນີ້? ເປັນຈັ່ງໃດ? ໂອ້ຍ ສົ້ມແລ້ວນະ ບໍ່ ສົ້ມແລ້ວຊະ. ເອົາກ່ອນ. ພໍດີເອົາມາໃສ່ອີກ ມັນສົ້ມຄັກ. ອັນນີ້ ອັນນີ້ ເພິ່ນວ່າອັນປີຂໍນຳລຸງລົ້ນເດີນະ ກິນກັບລະ ຮະ ຍັງບໍ່ສຸກບໍ່? ໜຶ້ງເຂົ້າໜຶ້ງນ້ຳສຸກແລ້ວບໍ່ປ້າ? ຍັງເລີຍນະ. ຍັງບໍ່? ແມ່ນ. ຍັງມາຢູ່ ຍັງມາຢູ່. ບົງນີ້ແຫຼະຈັ່ງຊິໜຶ້ງ. ຍັງນີ້ຢູ່ລູກເອີຍ. ໄດ້ແຕ່ທາງປ້າເພິ່ນນີ້ແຫຼະພີ່ນ້ອງເອີຍ ປ້າປະເສີດເພິ່ນນີ້ແຫຼະເນາະ ກັບລຸງເພິ່ນ ພີ່ນ້ອງ ມາອາໄສຢູ່ນີ້ບາດນີ້ເນາະ. ແມ່ນ. ແລ້ວໄຮ່ແລ້ວນາຄັກແນ່ແລ້ວບໍ່ປ້າບາດ? ແລ້ວຄັກແນ່ແລ້ວລູກເອີຍ. ແລ້ວຄັກແນ່ເນາະ. ແມ່ນ. ຄັນບໍ່ແລ້ວແມ່ກໍໄປມາແຫຼະ. ເອີຍ ຢ້ານວ່າ ອັນ ຢ້ານແຕ່ບໍ່ມີບ່ອນດຳບັດນີ້ເນາະ. ແມ່ນ ຢ້ານແຕ່ບໍ່ມີບ່ອນດຳ. ອຸກເທື່ອໜຶ່ງລູກເອີຍ. ອຸກ ຝົນບໍ່ຕົກທາງເຮົາເນາະ. ແມ່ນ ເນາະ ຄືບໍ່ຮຳເຂົ້າທາງເຮົາຫວາ. ຈັ່ງຫວາ ດຳກະດຳດູດ ດຳແລ້ວພະຍາຂຶ້ນເດີບາດ. ແມ່ນລູກເອີຍ ເຕັມແລ້ວ. ໂຕດຳກ່ອນລົງໄປເບິ່ງບໍ່ເປັນຕາເອົາຈັກເທື່ອ. ຫາຢາມາສີດແລ້ວ ຄຳບໍ່ບົວລະບັດ. ໂດຍ ລູກເອີຍ ມີແຕ່ຫຍ້າ ຄຳບໍ່ບົວລະບັດອີກບໍ່ໄດ້. ແມ່ນນັ້ນແຫຼະ. ເອົາ ພີ່ນ້ອງ ບໍ່ລົບກວນທາງປ້າເພິ່ນໄດ້ ໃຫ້ປ້າເພິ່ນເຮັດຢູ່ເຮັດກິນກ່ອນເນາະ. ໄປເບິ່ງພຸ້ນກ່ອນ. ແມ່ນ. ທາງທີມງານກຳລັງປະສົມປູນຢູ່. ໂອ້ ເພິ່ນໄດ້ເສົາແລ້ວເນາະ ເພິ່ນຊິຕັ້ງໝ່ອງໃດເຮືອນບັດນີ້ ບໍ່ປ້າ ພໍຮູ້ບໍ່? ເພິ່ນວ່າບໍ່ກວມໂພນນີ້ລູກເອີຍ. ບໍ່ກວມບໍ່? ຊິລົງຫາບ່ອນໄລຍະມັນອັນນັ້ນນະ. ບໍ່ໃຫ້ກວມໂພນ. ຕະກີ້ທີ່ເພິ່ນວ່າຊິເຮັດຢູ່ບ່ອນໂພນນີ້ເນາະ. ແມ່ນ. ມາແລ້ວມັນ ຜູ້ຫຼັກຜູ້ໃຫຍ່ເພິ່ນບໍ່ໃຫ້ກວມໂພນ. ມັນເປັນແບບໃດ ມັນບໍ່ດີບໍ່? ໃສ່ນີ້ບໍ່ໄດ້ບໍ່ນ້ອຍ? ຈັ່ງວ່າ ໃສ່ນີ້ບໍ່ໄດ້ບໍ່ຕາສຸດ? ໂອ້ຍ ມັນບໍ່ຖືກ. ມັນ ເພິ່ນຢາກໃຫ້ອັນກັບຫ້ອງນ້ຳຈັກເນາະ. ໃກ້ໆ ມັນຊິບໍ່ເຂົ້າກັບຕໍ່ຍາງນີ້ບໍ່ລູກ? ແຕ່ວ່າ ບໍ່ຮອດດອກ ບໍ່ຮອດດອກ. ເຮືອນຕິດດຽວ. ເພິ່ນຢາກໃຫ້ຫ້ອງນ້ຳກັບເຮືອນນະຕິດດຽວກັນເນາະ. ມັນຕ້ອງພີ້ໄດ້ລູກເອີຍ. ໃສ່ລະ ຢູ່ພຸ້ນບໍ່? ເອົາເພິ່ນໝາຍໃຕ້ໂພນ. ໂອ້ຍ ມັນລຸ່ມຕີນໂພນເນາະ. ວິດ ວິດຢູ່ດອກ ຄະແນນເຮົາບໍ່ກວມມັນ. ແມ່ນ ເພິ່ນໝາຍ ເພິ່ນຖືໄດ້ຊະ. ມາໄປ ລາງຄົນກໍ ລາງບ້ານກໍຖືໄດ້ພີ່ນ້ອງເອີຍ ກວມໂພນມັນກໍບໍ່ດີ. ເປັນເພາະຫຍັງຄືວ່າບໍ່ດີ? ບໍ່ດີພີ່ນ້ອງ ເວລາມັນ ປວກມັນເກີດຂຶ້ນມາແລ້ວມັນເຮັດໂພນຂຶ້ນໃສ່ນະພີ່ນ້ອງ ມັນກໍຊິເສຍຫາຍຕໍ່ພື້ນທີ່ເຮືອນເຮົາ. ບັດນີ້ມັນເຮັດໂພນປວກປະລູຂຶ້ນມາ ເຖິງເຈົ້າຊິເທພື້ນສ່ຳໃດກໍຂຶ້ນມາຢູ່ພີ່ນ້ອງ. ເຮັດຫຼາຍຫຼັງຢູ່ເນາະ. ເຮົາເຮັດໂພນເຮັດເຮືອນໃສ່ນີ້ກໍໄດ້ ໃສ່ໂພນນີ້ ສ່ຳແຖມເຮືອນໃຫ້ປວກໄດ້ພີ່ນ້ອງເນາະ. ມັນແຮງໆກໍ່ຂຶ້ນ ກໍ່ຂຶ້ນເດ້ ເຫັນບໍ່? ອັນນີ້ກໍໄດ້ ເລີ່ມກໍ່ຂຶ້ນອີກແລ້ວ ເຫັນບໍ່? ນີ້ພີ່ນ້ອງເອີຍ ເລີ່ມກໍ່ຂຶ້ນແລ້ວ ນີ້ກໍໄດ້ເນາະ. ໂອ້ ທາງອ້າຍຄຳຫຼ້າເພິ່ນ ນີ້ ກຳລັງເຮັດຢູ່ເຮັດກິນຢູ່. ຍົກນ້ຳມາ ຍົກນ້ຳມາ ອ້າຍຄຳຫຼ້າເອີຍ. ນ້ຳ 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 ຄຳຫຼ້າ. ທໍ່ ວານນີ້ແລ້ວເບິດເລີຍ. ນີ້ແຫຼະ ຖ້ວຍທອງເອົາມາກຽງປາດລົດງາມໂລດເນາະ. ມັນຄົນລະລາຍເລີຍໄດ໋ ນ້ອງຖ້ວຍທອງເນາະ. ມັນໃຫຍ່ເດ້ ເຂົາກຽງຕົວນີ້ ກຽງເລີຍເນາະ. ຕະກີ້ບໍ່ສົ່ງເອົາກຽງກໍ່ເດ້ ລວດໆໄປຊື່ ມັນບໍ່ງາມ ມັນນ້ອຍ ລວດຖ້າເພິ່ນ. ຕົວນີ້ມາປັບມາແຕ່ງງາມ. ອ້າຍຄຳຫຼ້າເພິ່ນ. ປາດໂທ້ ກໍແຮງຢູ່ພີ່ນ້ອງເນາະ. ຊິນ້ຳ ກອກນ້ຳກໍໄກເຕີບໄດ໋ ໄກເຕີບໄດ໋ກັບອັນນີ້ເພິ່ນເນາະ. ໄປ ດຽວໄປອັນໂຈມນ້ຳຊ່ອຍອ້າຍຄຳຫຼ້າເພິ່ນກ່ອນພີ່ນ້ອງເນາະ. ມາເບິ່ງທາງນີ້ກ່ອນ ກຳລັງສູບນ້ຳພີ່ນ້ອງເອີຍ. ບໍ່ຢາກເຂົ້າບໍ່ກ້ອງເນາະ. ຍັງ ໄປບໍ່ໄດ້. ນ້ຳພີ່ນ້ອງ ຍັງນີ້ ອອກຄັກຢູ່ຊະເນາະ. ໂອ້ຍ ນ້ຳໝໍ້ລ້າງ ລ້າງຍັງ ເອົາໄປອັນນີ້ເດ້ ລ້າງພຽງເອົາໄປປະສົມ ຍວກລະພາດຽວຫາມໄປນັ້ນ. ຍວກລະພາດຽວຫາມ ຍວກລະພາດຽວຫາມ ມັນເປັນພຽງ. ເອົາລຸກລຸກຢູ່ພີ່ນ້ອງເອີຍ. ທາງປ້າເພິ່ນກໍໄດ້ເນາະ ຈັກເຮັດຢູ່ເຮັດກິນ. ໄປ ໄປຊະພີ່ນ້ອງເອີຍ. ເນາະ ໂອເຄ ສຳລັບຄລິບນີ້ກໍໄດ້ເນາະ ຊິຂໍຕົວລາໄປກ່ອນພີ່ນ້ອງ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າພີ່ນ້ອງເນາະ ໂດຍພີ່ນ້ອງ ເອົາ ສະບາຍດີ ບາຍບາຍ ບັດນີ້.